ອ້າວ ສະບາຍດີແບບເກົ່າເດີພໍ່ແມ່ພີ່ນ້ອງ ແລ້ວກໍມາພົບກັບພັນເຕີງຄົນໂກ້ ສຸລິໂຍບ້ານທ່າແບບເກົ່າ ມີແຕ່ຕະໂກ້ໄປໜ້າ ເງິນຊິໃຊ້ກໍບໍ່ມີ. ມື້ນີ້ເຂົ້າປ່າຫາກິນແບບເກົ່າພີ່ນ້ອງ ຫຼັງຈາກມາມື້ວານນີ້ ເຮົາໄປເລາະເບິ່ງມື້ວານນີ້ ເຫັນໝູເຫັນຫຍັງມັນຂວ້ຳທາງເບື້ອງຫວຽດນາມ. ມື້ນີ້ແຜນການວ່າຊິໄປກູ້ກັບ ຫຼືຊິໄປໃສ່ໂຕເຮົາເຫັນມື້ວານນີ້. ອ້າວ ແລ້ວກໍກ່ອນອື່ນ ສະບາຍດີ FC ທັງຜູ້ເກົ່າ ແລະ ຜູ້ໃໝ່ ທັງຜູ້ຢູ່ໃກ້ ແລະ ຢູ່ໄກ ທັງຜູ້ງາມ ແລະ ຜູ້ຂີ້ລ້າຍ ທັງຜູ້ສູງ ແລະ ຜູ້ຕ່ຳ ທັງຜູ້ດຳ ແລະ ຜູ້ຂາວ ທັງຜູ້ຍາວ ແລະ ຜູ້ສັ້ນ ແບບເກົ່າເລີຍພີ່ນ້ອງ. ບໍ່ໄດ້ປ່ຽນດອກ ຄົນຜູ້ເກົ່າກໍຕ້ອງເວົ້າແບບເກົ່າ. ໂອ້ ພີ່ນ້ອງເອີຍ ພັນມື້ຄືນນີ້ ພັນວ່າໄປຫຍອກສາວສ່ຳນ້ອຍ ແຕ່ສາວສ່ຳນ້ອຍຫັ້ນ ມັນມີສອງຄົນພີ່ນ້ອງ ຊື່ສາວແຕນ ແລ້ວກໍສາວຕໍ່ ແລ້ວກໍສາວເຜິ້ງ ມີສາມຄົນ. ຕື່ນມາພໍດີຕາຖູບ ຕອດຕາ. ນີ້ພີ່ນ້ອງ ມາກັບລົດຈັກຄືເກົ່າ. ນີ້ເຮົາຈອດປະນີ້ແຫຼະ ລົດຈັກ. ປູດ ທາງຊິໄປຮືແຮວກໍ ນີ້ ເລາະຕາມທາງເກົ່າແຫຼະພີ່ນ້ອງ ກໍກ່ຽວ ປຸ ປຸ ປຸ້ນ ໄປ ລົງມາພີ້ ກໍຊິເບິ່ງຕົວນີ້ກໍບໍ່ໄຫວ ເພາະວ່ານອນມັນຫຼາຍ. ເຮົາຊິໄປຜູ້ດຽວແບບເກົ່າເດ້ພີ່ນ້ອງ. ຫຼາຍໆຄົນກໍຖາມມາວ່າ ເປັນຫຍັງເຂົ້າດົງເຂົ້າປ່າຄືໄປຜູ້ດຽວ? ມັນເວົ້າເລື່ອງໃຈມັກເລີຍພີ່ນ້ອງ ເລື່ອງເຂົ້າດົງເຂົ້າປ່ານີ້ ບໍ່ມີໃຜກ້າຄຸມໃຜດອກ. ຖ້າວ່າໃຈສະໝັກໃຈມັກແລ້ວ ມາໄດ້ພີ່ນ້ອງ ບໍ່ວ່າກັນເດ້. ສຽງນົກຮ້ອງກັນເດີ ແລະ ຍ່າງທາງເກົ່າເລີຍພີ່ນ້ອງເອີຍ. ເຮົາຊິໄປກູ້ແຮວເຮົາໄປເລີຍ ຊຸດກ່ອນນີ້ ມາກິນເຂົ້າກັບບ່າວຜູ້ໄທນີ້ ນີ້ ນີ້ ເມື່ອຄືນນີ້ໂລດ ເປັນງູແມ່ລູກອ່ອນແລ້ວ ບໍ່ຮູ້ໄດ້ລູກອ່ອນ. ບໍ່ຖີບເລີຍ. ມາໂດດກິນໝາກບົກເກົ່າ. ປາດໂທ້ ພຸ້ນແຫຼະ ມັນລົງຫຼຸມພຸ້ນແຫຼະ ລົງຫາແຮວເຮົາ ສາທຸເດີ. ປາດໂທ້ ເຮົາມາວານ ເຮົາເລາະມາຕອນນີ້ບໍ່ເຫັນ. ມື້ນີ້ເຈີອີກມື້ນີ້. ໂອ້ ຢ່າມາ ບໍ່ແມ່ນອາຫານເຮົາດອກ. ຢູ່ລຸ່ມພຸ້ນ ມີແຕ່ຊົງກົກບົກໝົດຢູ່ລຸ່ມ. ໂອ້ ເສຍດາຍໝູ ມັນເຂົ້າກົກບົກເກົ່າໝົດເລີຍ ມັນເຂົ້າ ນີ້ກົກບົກຕົວນີ້ມັນເຂົ້າ. ຂຸດເອົາໝາກບົກເກົ່າຂຶ້ນມາກິນ ລຸກມາຫວາຍ. ບົກເຕັມໝົດ. ມາແລ້ວພີ່ນ້ອງເອີຍ ມືດພົນມາແລ້ວ. ວ້າຍໂຕ ໄປກູ້ກັບແລ້ວຫຼືບໍ່ບາດນີ້? ເອົາມາອັນໄກ່ປ່າສະບໍ່ທັນມັນ ນັ່ງໄປນັ່ງມາກະແຕມາ ກໍເລີຍໄອໃສ່ກະແຕຊະພີ່ນ້ອງເອີຍ. ບໍ່ຢາກເລືອກຫຼາຍ ຈັກໜ້ອຍກໍຮອດຫ້ວຍ ເຮົາຊິກູ້ກັບ. າໝານກະແຕແລ້ວ ເຮົາໄອໃສ່ນົກເຂົາຂຽວພີ່ນ້ອງເອີຍ. ຄືຊິບໍ່ພາດດອກກາເບິ່ງ. ຢູ່ລຸ່ມພຸ້ນແຫຼະ. ໂອ້ຍ ແຫ້ວເຮົາກໍຢູ່ໃນພຸ້ນແຫຼະ ແຫ້ວເຮົາກໍໄດ້. ທ່ານໂຊກເຮົາໃຫ້ເດີ ເພາະວ່າໝູ່ໜຶ່ງມັນກ່ຽວລົງລຸ່ມພຸ້ນ. ໂອ້ ເດ້ ເດ້ ເຂົາກ່ຽວບໍ່ພາດດອກ. ຊິໄປໃສວະ? ເຂົາກ່ຽວນະ ບັກໃຫຍ່. ເພີ່ມກຳລັງກ່ອນພີ່ນ້ອງເອີຍ. ມາແຕ່ແດດ ໄດ້ກິນເຢັນໆ ມີແຮງ. ໄດ້ສອງໂຕພີ່ນ້ອງເອີຍ ນົກເຂົາຂຽວແດ່ ກໍກະແຕແດ່ ເພາະວ່າຝົນຕົກໜ້ອຍດຽວມື້ວານ. ຂະໜາດເລີຍ ໝູມັນລົງມາພີ່ນ້ອງເອີຍ ມັນຍ້າຍມາແຕ່ລຸ່ມ. ແຕ່ວ່າໝູແມ່ລູກອ່ອນ ມັນເບັດໄປໃສ່ແຫ້ວເຮົາ ລອງເບິ່ງ. ແຕ່ກໍບໍ່ງ່າຍພີ່ນ້ອງ ຊິໄດ້ໝູເນາະ. ນີ້ແຫຼະ ແຫ້ວເຮົາກໍຢູ່ລຸ່ມໆ ນີ້ ບໍ່ໄກດອກ. ທັງໄກ່ທັງນົກພີ່ນ້ອງ ປາດໂທ້ ຂະໜາດຈະໄອໃສ່ນົກກັນໄດ້ຢູ່ ໄອໄກ່ບໍ່ທັນມັນ ກ່ອຍມາມັນເຂົ້າມາແລ່ນ ແລ່ນກາຍເລີຍ. ເຂົາກໍໄລ່ກັນຫຼາຍເລີຍ. ພີ່ນ້ອງ. ເຮົາໄອໃສ່ຕົວນັ້ນ. ບັກໃຫຍ່ເລີຍ. ເຫາະຫາງດຳ ປາມັນຫາງດຳ. ຍັງຮ້ອງຢູ່ຈັ່ງໃດ. ກໍເລີຍຖືກເຫັນມາກ່ອນນະ. ໂອ້ ຄວາມສູງ ເນາະ ຄືຕາຍເລີຍ. ລັງຕົວສຸດທ້າຍພີ່ນ້ອງ. ເຮົາໃສ່ກັບເບື້ອງນີ້ ໝູມັນລົງເບື້ອງນີ້ເດ້ ລົງມັນຂຶ້ນພຸ້ນເລີຍ ເຮົາກູ້ມາໝົດມັນ. ເຕັມຖົງຊິໃສ່ ໃສ່ພີ່ນ້ອງ. ໂອ້ຍ ຮຽບຮ້ອຍ ແບ່ງເຮັດສອງພີ່ນ້ອງ ມັນເຫຼືອ ກັບ 15 ລັງເຫຼືອ ຕົວນີ້ແປດ ຕົວນີ້ເຈັດ. ເຮົາຊິເລາະຂຶ້ນເທິງພີ່ນ້ອງເອີຍ. ຖ້າວ່າບໍ່ເມື່ອຍກໍຊິປີ້ງນົກປີ້ງກະແຕກິນແຫຼະ ແຕ່ທັງກະແຕແຕ່ທັງກະຮອກມັນຖືວ່າໝານຢູ່. ເລາະຂຶ້ນເທິງເລີຍ ພໍແຮງເອີຍ.